ສະບາຍດີ, ມື້ນີ້ຂ້າພະເຈົ້າເທຣດເດີອິດສະຫຼະ ຈະມາແນະນຳວິທີການເປີດບັນຊີເທຣດກັບທາງໂບຣກເກີໄລໄຟແນນເນາະ. ກະໃຫ້ເຮົາເຂົ້າມາທີ່ເວັບໄຊມັນໄດ້ເລີຍເນາະ litefinance.org ເນາະ. ສຳລັບທ່ານໃດທີ່ຢາກລົງທະບຽນເນາະ ຫຼືວ່າຄລິກທີ່ລິ້ງດ້ານລຸ່ມເນາະ ໃຕ້ວິດີໂອນີ້ເນາະ ກໍຈະມີລິ້ງພາດເນີຂອງຂ້າພະເຈົ້າເນາະ ກໍສາມາດລົງທະບຽນຢູ່ໃນລິ້ງນັ້ນໄດ້ຄືກັນເນາະ. ໂອເຄ ຫຼັງຈາກນັ້ນເຮົາເຂົ້າມາທີ່ເວັບໄຊມັນແລ້ວເນາະ ກະເຮົາສາມາດມາປ່ຽນພາສາໄດ້ເນາະ. ສຳລັບທ່ານໃດທີ່ບໍ່ເກັ່ງພາສາອັງກິດເນາະ ກໍສາມາດໃຊ້ພາສາໄທໄດ້ຈັ່ງຊີ້ນະ. ແລ້ວກໍແມ່ນໜ້າເວັບເນາະ. ໂອເຄ ແລ້ວເຮົາຈະລົງທະບຽນເນາະ ກໍໃຫ້ເຮົາຄລິກໃສ່ນີ້ເລີຍເນາະ ລົງທະບຽນ. ມັນກໍຈະຂຶ້ນລາວມາໃຫ້ເຮົາເນາະ. ຫຼັງຈາກນັ້ນກໍໃຫ້ເຮົາໃສ່ເບີໂທຂອງເຮົານະ ຫຼືວ່າອີເມວ. ສຳລັບທ່ານໃດທີ່ຈະໃຊ້ອີເມວເນາະ ສາມາດໃຊ້ເມວກັບເບີໂທເນາະ. ຂ້າພະເຈົ້າຈະໃຊ້ເບີໂທເນາະ. ຫຼັງຈາກນັ້ນກໍໃສ່ພາສເວີດນະ. ອັນນີ້ພາສເວີດແມ່ນໄວ້ລັອກອິນຫັ້ນແຫຼະເນາະ. ກະໃສ່ໃຫ້ມັນປອດໄພທີ່ສຸດເນາະ. ເພື່ອຫຍັງ? ເພື່ອປົກປ້ອງບັນຊີຂອງເຮົາເນາະ. ດຽວຂ້າພະເຈົ້າຈະໃສ່ໄປເນາະ. ຈັ່ງຊີ້ນະ. ຫຼັງຈາກນັ້ນກໍກົດຍອມຮັບເງື່ອນໄຂເນາະ. ກະຄລິກທີ່ລົງທະບຽນ ກໍຖືວ່າສຳເລັດເນາະ. ຫຼືວ່າຄັນເຮົາວ່າມີຈີເມວເນາະ ຫຼືວ່າເຟສບຸກ ກໍສາມາດໃຊ້ເຟສບຸກ ຫຼືວ່າຈີເມວລົງທະບຽນກໍໄດ້ຄືກັນເນາະ. ອັນນີ້ຂ້າພະເຈົ້າໃຊ້ເບີໂທເນາະ ຍົກຕົວຢ່າງ ຄລິກລົງທະບຽນເນາະ ຕົວຢ່າງ. ໂອເຄ ກໍຖືວ່າສຳເລັດແລ້ວເນາະ. ບາດນີ້ກໍລໍຄອນເຟີມລະຫັດເນາະ. ມັນຈະສົ່ງລະຫັດມາທີ່ເບີຂອງເຮົາເນາະ. ກໍໃຫ້ເຮົາປ້ອນລະຫັດເຂົ້າໄປເນາະ. ສຳລັບທ່ານໃດທີ່ໃຊ້ເບີໂທ ຍົກຕົວຢ່າງຈັ່ງຊີ້ເນາະ. ດຽວຈັກໜ້ອຍຂ້າພະເຈົ້າຈະປ້ອນເບີໃສ່ເນາະ ເພາະວ່າເບີມັນຢູ່ໜ່ວຍນັ້ນເນາະ. ໂອເຄ ເຮົາໄດ້ລະຫັດມາແລ້ວ ເຮົາຈະຢືນຢັນໄປເລີຍເນາະ. 044242. ໂອເຄເນາະ ແລ້ວກໍກົດຢືນຢັນໄປເນາະ. ເນຍເນາະ ອັນນີ້ກໍຖືວ່າເຮົາຢືນຢັນເບີໂທເຮົາລຽບຮ້ອຍແລ້ວເນາະ. ບາດນີ້ໃຫ້ເຮົາເຂົ້າມາທີ່ໂຕໂປຣໄຟລ໌ເຮົາເນາະ. ນີ້ເຂົ້າໂປຣໄຟລ໌ເຮົາເລີຍເນາະ. ສິ່ງສຳຄັນທີ່ເຮົາຕ້ອງໄປເຮັດເນາະ ກໍຄືເຂົ້າມານີ້ ຢືນຢັນເນາະ. ນີ້ເນາະ ສຳຄັນເນາະ. ອັນນີ້ເບີໂທເຮົາຢືນຢັນລຽບຮ້ອຍແລ້ວເນາະ ກີ້ນີ້ເນາະ. ອັນນີ້ໃນສ່ວນຂອງອີເມວເນາະ ກໍໃຫ້ເຮົາກອກອີເມວເຮົາເຂົ້າໄປເນາະ, ໃສ່ອີເມວເຮົາເຂົ້າໄປ ແລ້ວກໍດຳເນີນການຕໍ່ເນາະ. ຫຼັງຈາກນັ້ນລະບົບມັນກໍຈະສົ່ງໂຄດໄປຫາອີເມວເຮົາເນາະ, ກໍໃຫ້ເຮົາຢືນຢັນອີເມວເນາະ. ແລ້ວກໍໃນສ່ວນຂອງການຢືນຢັນຕົວຕົນນີ້ເນາະ ເຮົາສາມາດໃຊ້ບັດປະຈຳໂຕເຮົາເນາະ ຫຼືວ່າໃບຂັບຂີ່ ຫຼືວ່າພາສປອດກໍໄດ້ເນາະ, ກໍໃຫ້ໃສ່ຊື່ເຮົາຫັ້ນແຫຼະເນາະ, ຊື່ຂອງທ່ານ ຍົກຕົວຢ່າງຈັ່ງຊີ້ ຄືຂ້າພະເຈົ້າ ສຸກອະນັນເນາະ ຍົກຕົວຢ່າງນະ, ໃສ່ນາມສະກຸນເຮົາເນາະ. ຍົກຕົວຢ່າງນະ ແລ້ວກໍໃສ່ວັນເດືອນປີເກີດນະ ໃຫ້ລຽບຮ້ອຍເນາະ. ຍົກຕົວຢ່າງ ເອົາ ເຮົາເກີດວັນທີເທົ່າໃດກໍໄດ້ນະ, ນີ້ລົງຕົວຢ່າງຈັ່ງຊີ້. 1990 ຈັ່ງຊີ້ນະ. ແລ້ວກໍດຳເນີນການຕໍ່ເນາະ, ຍົກຕົວຢ່າງ ຄັນເຮົາດຳເນີນການຕໍ່ ຫຼັງຈາກນັ້ນເຮົາກໍແນບໄຟລ໌ເນາະ, ແນບໄຟລ໌ເຮົາເນາະ, ແນບໄຟລ໌ທີ່ເຮົາຖ່າຍຮູບບັດປະຈຳໂຕ ຫຼືວ່າໃບຂັບຂີ່ ຫຼືວ່າພາສປອດຫັ້ນເນາະ, ແນບມາເນາະ, ແລ້ວກໍກົດດຳເນີນການເນາະ, ກໍຖືວ່າສຳເລັດເນາະ. ກໍອ່ານເບິ່ງລາຍລະອຽດຂອງມັນເນາະ ທີ່ໃຫ້ໃສ່ເນາະ, ນີ້ໃຫ້ເຮົາປ້ອນຊື່ ນາມສະກຸນ ວັນເດືອນປີເກີດເນາະ, ແລ້ວກໍເອກະສານຫັ້ນເນາະ, ໃສ່ໜັງສືເດີນທາງ ໃບຂັບຂີ່ເນາະ, ບັດປະຈຳໂຕຈັ່ງຊີ້ນະ. ກໍຖືວ່າກົດດຳເນີນການຕໍ່ ກໍລໍແຕ່ຄອນເຟີມຢືນຢັນເນາະ. ສ່ວນເອກະສານທີ່ຢູ່ເນາະ ເຮົາກໍສາມາດໃຊ້ແບັງສະເຕດເມັນເຮົາໄດ້ເນາະ ຫຼືວ່າສຳມະໂນຄົວກໍໄດ້ຄືກັນເນາະ ສຳລັບໂບຣກເກີໄລໄຟແນນຫັ້ນເນາະ. ອັນນີ້ພູມິພາກນີ້ໃຫ້ເຮົາໃສ່ເປັນແຂວງເນາະ, ທ່ານຢູ່ແຂວງໃດກໍໃສ່ແຂວງນັ້ນເນາະ. ຍົກຕົວຢ່າງ ນະຄອນຫຼວງວຽງຈັນຈັ່ງຊີ້ເນາະ. ແລ້ວກໍໃສ່ໄປເມືອງຫຍັງເນາະ, ຍົກຕົວຢ່າງ ເມືອງຫາດຊາຍຟອງບໍ ຈັ່ງຊີ້ເນາະ. ທີ່ຢູ່ກໍແມ່ນໃຫ້ເຮົາໃສ່ຊື່ບ້ານເຮົາເນາະ ບ້ານຫຍັງເນາະ ບ້ານສາລະຄຳບໍ ຈັ່ງຊີ້ ຍົກຕົວຢ່າງເນາະ ເນຍນະ ອັນນີ້ກໍລະຫັດໄປສະນີກໍໃສ່ 85620 ກໍໄດ້ເນາະ 85620 ກໍໄດ້ຄືກັນເນາະ. ຫຼັງຈາກນັ້ນກໍດຳເນີນການຕໍ່ເນາະ ຍົກຕົວຢ່າງຈັ່ງຊີ້ເດ້ ກໍໃຫ້ເຮົາເພີ່ມຫຼັກຖານທີ່ຢູ່ເຮົາເນາະ ຄັນມີໃບບິນທີ່ມັນສາມາດໃຊ້ໄດ້ເນາະ ກໍໃຊ້ໂຕແບັງສະເຕດເມັນກໍໄດ້ ຫຼືວ່າສຳມະໂນຄົວເນາະ ຖ່າຍຮູບໜ້າຫຼັງເນາະ ໜ້າຫຼັກຂອງສຳມະໂນຄົວ ແລ້ວກໍໜ້າທີ່ມີຊື່ເຮົາ ກໍອັບໂຫຼດໄປສອງໄຟລ໌ເນາະ. ຫຼັງຈາກນັ້ນກໍກົດດຳເນີນການຕໍ່ເນາະ ກໍລໍແຕ່ຄອນເຟີມເທົ່ານັ້ນເນາະ. ກໍຖືວ່າຄັນເຮົາຢືນຢັນທັງໝົດນີ້ສຳເລັດເນາະ ກໍສາມາດຝາກຖອນໄດ້ແລ້ວເນາະ. ໂອເຄ ອັນນີ້ຂ້າພະເຈົ້າຍັງບໍ່ທັນຢືນຢັນ ເຮົາຢືນຢັນແຕ່ເບີໂທ ເຊັ່ນນີ້ ຍົກຢ່າງໃຫ້ເຫັນເນາະ. ກໍຖືວ່າລົງທະບຽນສຳເລັດເນາະ ຄັນຢືນຢັນຜ່ານໝົດແລ້ວກໍລົງທະບຽນສຳເລັດເນາະ. ຄັນວ່າມີບັນຫາຕິດຂັດອີ່ຫຍັງເນາະ ເຮົາກໍສາມາດແຊັດຖາມຊັບພອດເຂົາໄດ້ເລີຍເນາະ ຈະມີຊັບພອດທີມລາວເນາະ ສາມາດຕອບເຮົາໄດ້ເນາະ. ຈະມີແອດມິນທາງລາວເຮົາຄືກັນເນາະ ຢູ່ບລູນີ້ເນາະ ກໍສາມາດ ມີຫຍັງກໍສາມາດສອບຖາມໄດ້ເນາະ ຫຼືວ່າເອກະສານເຮົາບໍ່ຜ່ານ ຈັ່ງຊີ້ ບໍ່ຜ່ານຫຍັງກໍສາມາດແຊັດຖາມຊັບພອດເຂົາໄດ້ເລີຍເນາະ. ແລ້ວກໍໃນສ່ວນຂອງການເທຣດເນາະ ອັນນີ້ກໍຈະເປັນໜ້າໃນສ່ວນຂອງການເທຣດເນາະ ກໍຈະມີສິນຊັບທີ່ໃຫ້ເຮົາເທຣດຫັ້ນເນາະ ຫຼາຍໆນີ້ເນາະ. ແລ້ວກໍມີການຄັດລອກນຳເນາະ ກໍສາມາດມາ Copy Trade Master ໄດ້ຄືກັນເນາະ ເນຍເນາະ. ແລະກະໃນສ່ວນຂອງການຝາກຖອນເນາະ ນີ້ ສົມມຸດກໍລະນີເຮົາຢືນຢັນຕົວຕົນຜ່ານໝົດເນາະ ນີ້ກໍສາມາດຝາກຖອນເນາະ ຊ່ອງທາງກໍມີຕາມນີ້ເລີຍເນາະ. ຕົວນີ້ເຮົາລັອກອິນຢູ່ໃນເວັບ ມັນຈະມີເທົ່ານີ້ເນາະ ແຕ່ວ່າຄັນເຮົາໃຊ້ແອັບຂອງ Live Finance ເນາະ ຊ່ອງທາງຝາກຖອນມັນຈະຫຼາຍກວ່ານີ້ເນາະ. ຄັນເຮົາຈະຝາກຖອນເປັນການຄ້າກໍຄລິກເຂົ້ານີ້ເນາະ ສຳລັບເທຣດເດີລາວເຮົາເນາະ ເນຍ ຍົກຕົວຢ່າງບັນຊີເຮົາເນາະ ໃສ່ອີເມວ ເບີໂທເນາະ ເພາະວ່າເຮົາບໍ່ທັນຢືນຢັນຕົວຕົນໃຫ້ມັນສຳເລັດເນາະ. ຄັນເຮົາຢືນຢັນຕົວຕົນສຳເລັດແລ້ວ ກໍຈຶ່ງຝາກເງິນເນາະ. ກະມີປະມານນີ້ເນາະ ກະມີຝາກຖອນ ມີກະເປົານະ. ສຳລັບການລົງທະບຽນໃຊ້ງານໂບຣກເກີ Live Finance ເນາະ ງ່າຍໆເນາະ ບໍ່ໄດ້ມີຫຍັງໃຫ້ຫຍຸ້ງຍາກເນາະ.